ສົມມຸດມາຂັດຂວາງຄວາມຈະເລີນຂອງຂ້ອຍແທ້. ມື້ນັ້ນຂ້ອຍກໍຮ້າຍໄດ້ເທື່ອໜຶ່ງ ຍັງມາວົນມາວາຍກັບພວກຂ້ອຍນີ້ ບໍ່ແລ້ວບໍ່ດຽວນີ້? ຄືຊິອິດສາເດ້ເນາະ ລູກຂ້ອຍຊິໄດ້ວຽກດີງານດີ ລູກຂ້ອຍຊິຮັ່ງຊິມີ. ໂອ້ຍ ຂ້ອຍຫວັງດີໄດ໋ນີ້ ຂ້ອຍຈັ່ງມາເຕືອນ. ເຊືອກ. ເອົ້າ ແລ້ວແຕ່ເຈົ້າຊະຄັນຊັ້ນ. ເອົ້າ ໄປໃສປຶ? ໂອ້ຍ ຊິໄປເອົາເງິນ ລູກສາວຝາກເງິນມາໃຫ້. ຫັ້ນເດ ບໍ່ອວດໃສ່ເຮົາອີກ ຂີ້ໂມ້ອີກ. ຝາກມາຫຼາຍແທ້ບໍ່? ໂອ້ຍ ຝາກມາໃຫ້ 5000 ຂອງເພິ່ນຫາກໍໄປໄດ້ເດືອນດຽວ. ໂອ້ຍ ຝາກມາໜ້ອຍຕາຍແທ້ເນາະ ຊິພໍຊື້ເຂົ້າມາຢູ່ບໍ່? ຢ່າສູ່ເວົ້າໃຫ້ລູກເຂົາ ລູກເຂົາບໍ່ແມ່ນຊິມີປັນຍາຫາເງິນຫຼາຍຄືລູກເຈົ້າ. ແມ່ນເດ້ເນາະ. ເອີ ດີໃຈນຳເດີ. ວ່າແຕ່ລູກສາວກັບລູກເຂີຍເຈົ້າຝາກມາໃຫ້ຢູ່ບໍ່? ຄືຊິຝາກມາໃຫ້ຕະຫຼອດແຫຼະເນາະ. ໂອ້ຍ ລູກຂ້ອຍຫັ້ນ ມັນຊິຝາກມາເປັນກ້ອນໃຫຍ່ບາດດຽວ ມັນບໍ່ຝາກຍອກໆແຍກໆຈັ່ງຊີ້ດອກ. ເອີ ຂຸດໆ ລູກ ຂຸດ ຂຸດບ່ອນຫັ້ນແຫຼະ. ເອີ ຂຸດໄປເລື້ອຍໆ ຂຸດໄປເລື້ອຍໆ. ຜ່ອງສີ ລູກວ່າເລິກພໍແລ້ວບໍ່ສ່ຳນີ້? ຢຸດ ເພາະວ່າລູກຄືຊິຄືພໍ່ແຫຼະ ເພາະວ່າມັນພໍແລ້ວແຫຼະສ່ຳນີ້. ໄປ ພັກຜ່ອນລູກ. ພຸ້ນ ອີ່ພໍ່ກັບອ້າຍຜ່ອງສີມາແລ້ວ. ເປັນຈັ່ງໃດເຮີ້ຍ ແລ້ວລະບໍ່ວຽກຫັ້ນ? ຢຸດ ຜ່ອງສີ ເຈົ້າບໍ່ຕ້ອງເວົ້າດອກ ພໍ່ຊິບອກແມ່ເຈົ້າເອງ. ແລ້ວເດີເຮີ້ຍ ນີ້ແຫຼະ ອາໄສເຂີຍຜ່ອງສີແຫຼະ ຈັ່ງໄດ້ເອົາໄວ້. ແລ້ວຂ້ອຍກໍບໍ່ດີໃຈດອກເຮີ້ຍ ລາຄາມັນຕົກແຮງ. ໂອ້ຍ ຂ້ອຍກໍອຸກໃຈຄືກັນເຮີ້ຍ ປີນີ້ຈັກຊິແກ້ໄຂຈັ່ງໃດຄວາມທຸກຍາກ. ອາຍເຂົາຕິ ເງິນຊິໃຊ້ກໍບໍ່ມີດຽວນີ້. ເອົາຈັ່ງຊີ້ຊະພໍ່ ຂ້ອຍກັບອ້າຍຜ່ອງສີຫັ້ນ ຊິໄປທຳງານຢູ່ໄທເອົາຊະເນາະ ອ້າຍຜ່ອງສີເນາະ. ໄປເຖາະຫວາ. ຢຸດ ອ້າຍຜ່ອງສີ ເຈົ້າບໍ່ຕ້ອງເວົ້າ ເຈົ້າກໍຄືຊິເຫັນດີນຳຂ້ອຍຫັ້ນແຫຼະເນາະ. ແມ່ ພໍ່ ຕົກລົງຂ້ອຍຊິໄປທຳງານໄທກັບອ້າຍຜ່ອງສີເດີ. ເອີ ກໍດີແຫຼະ ພໍໄດ້ຝາກເງິນມາຈຸນເຈືອຄອບຄົວ. ບາດນີ້ແຫຼະ ຄອບຄົວເຮົາຊິລວຍ. ເອົ້າ ປຶ ມາຍັງ? ເອົາ ນັ່ງ ນັ່ງ ນັ່ງ. ໄປຈັ່ງໃດ ມາຈັ່ງໃດນີ້? ໂອ້ຍ ວ່າຊິມາຖາມພວກເຈົ້ານີ້ແຫຼະ ວ່ານາພວກເຈົ້າກໍເປັນຄືນາຂ້ອຍຢູ່ບໍ່? ນາຈະເປັນອີ່ສັງ? ນາຂ້ອຍມັນບໍ່ງາມ ລຳແລ້ວກໍເຂົ້າບໍ່ຂຶ້ນບໍ່ຊັດ ມີແຕ່ເດືອງກຸດດົງກຸດດົງ. ໂອ້ຍ ນາຂ້ອຍກໍເປັນຄືກັນ ຈັ່ງວ່າບໍ່ໄຫວນີ້ ຊິໃຫ້ສອງຜົວເມຍນີ້ໄປທຳງານຢູ່ໄທນີ້. ແຮະ ຄັນຊັ້ນຊິບໍ່ໄດ້ໃຫ້ອີທິບນີ້ໄປນຳກັນບໍ່? ເອົາແຕ່ວ່າດອກ. ຄັນຊັ້ນຂ້ອຍກັບກ່ອນເດີ ມື້ໜ້າຈັ່ງຊິມາຫຼິ້ນນຳໃໝ່. ຈະແມ່ນພວກມັນຢ້ານດື່ນຢ້ານເດືອເນາະ. ແມ່ນ ເຫັນເຮົາຊິໃຫ້ເດັກນ້ອຍຊຸມນີ້ໄປໄທ ກໍຊິໃຫ້ລູກເພິ່ນໄປນຳ. ຂອງພວກບໍ່ມີປັນຍາ ເຫັນໝູ່ເຮັດຫຍັງກໍຢາກເຮັດນຳ. ແມ່ນ ໂຕວ່າຈັ່ງໃດຜ່ອງສີ? ເຈົ້າບໍ່ຕ້ອງເວົ້າດອກອ້າຍຜ່ອງສີ ຂ້ອຍຮູ້ແລ້ວແຫຼະວ່າເຈົ້າຄິດຄືກັນກັບອີ່ແມ່. ອ້າວ ຈະໄດ້ເສຍໂຕຍ ນັ່ງກ່ອນ ນັ່ງກ່ອນ. ມາວຽກໂຕນັ້ນບໍ່ເສຍໂຕຍ? ໃສລະຜູ້ວ່າຊິໄປ? ເດ້ ບັກຜ່ອງສີນີ້ກັບເມຍມັນ ແຕ່ວ່າເມຍມັນຍັງລົງນາພຸ້ນ. ວ່າແຕ່ທໍ່ໃດລະເສຍໂຕຍ ຂ້າພາໄປ? ຜູ້ໜຶ່ງ 35,000 ບາດ ສອງຄົນກໍພໍດີ 70,000. ໂອ້ ສຳວ່າຊິແພງແທ້ເສຍໂຕຍ. ບໍ່ແພງດອກສ່ຳນີ້ ຂ້ອຍພາໄປ ມັນຊິພາໄປຊື່ໆ ຫາງານໃຫ້ພ້ອມອີກ ງານກໍມີແຕ່ງານເງິນເດືອນສູງໄດ໋ ຂ້ອຍຫາໃຫ້ ເດືອນໜຶ່ງຫົກເຈັດໝື່ນພຸ້ນ. ໂອ້ ໄດ້ປານນັ້ນອີ່ບໍ່ເສຍໂຕຍ? ແມ່ນ ຊິຄົບຄົນແລ້ວໄດ໋ຕອນນີ້ ຄັນວ່າຊິໄປກໍມີແຕ່ວ່າຟ້າວຕັດສິນໃຈ. ຕົກລົງເນາະເຮີ້ຍເນາະ ໃຫ້ເສຍໂຕຍນີ້ແຫຼະພາໄປ. ແຕ່ເງິນເຮົານີ້ຕິເຮີ້ຍ ມັນບໍ່ມີ ຊິຊື້ເຂົ້າກິນຄູ່ມື້ນີ້ຍັງຍາກໄດ໋. ໂອ້ຍ ກໍເອົາເຮືອນກັບນາເຮົານີ້ເດໄປຈຳ ມັນຊິບໍ່ໄດ້ບໍ່ສ່ຳ 70,000? ເອີ ກໍຊັ້ນກໍເອົາຕາມເຈົ້າວ່າແຫຼະເຮີ້ຍ. ຜ່ອງສີ ມຶງວ່າຈັ່ງໃດ? ຢຸດ ມຶງບໍ່ຕ້ອງເວົ້າກໍໄດ້ ກູຮູ້ແລ້ວວ່າມຶງເຫັນດີນຳກູ. ມີແຕ່ວ່າເອົາຕາມນັ້ນແຫຼະ ເສຍໂຕຍເອີຍ. ເອົ້າ ຈະໄດ້ແມ່ເສຍປຶ ນັ່ງກ່ອນ. ໄປຈະໄດ້ມາຈະໄດ້? ເອີ ກໍມາຖາມເລື່ອງຊິໄປໄທຫັ້ນແຫຼ້ວ. ວ່າແຕ່ເສຍໂຕຍຫັ້ນມາອີ່ຫຍັງ? ກໍມາວຽກໂຕນີ້ນີ້ແຫຼະ ກໍວ່າຊິໃຫ້ເສຍໂຕຍນີ້ແຫຼະ ພາເດັກນ້ອຍຊຸມນີ້ໄປ. ອ້າວ ພໍ່ເປັງ ເສຍໂຕຍນີ້ລາວພາໄປແບບເຖື່ອນ ແບບບໍ່ມີໜັງສືໃດ໋. ແມ່ນ ເສຍໂຕຍນີ້ຢາກຂວາງໄດ໋ພໍ່ສ່ຽວ. ຄືບໍ່ໄປຜ່ານບໍລິສັດຈັດຫາງານທີ່ຖືກຕ້ອງຫັ້ນ ມັນຊິປອດໄພກວ່າກັນໃດ໋. ແມ່ນ ຄືບໍລິສັດຈຳປານະຄອນບໍລິການຈັດຫາງານຫັ້ນເດ້ພໍ່ສ່ຽວ. ເຂົາດຳເນີນທຸລະກິດກ່ຽວກັບບໍລິການຈັດຫາງານໃຫ້ແກ່ຜູ້ວ່າງວຽກ ຜູ້ທີ່ວ່າຢາກມີວຽກເຮັດງານທຳ. ວຽກນີ້ກໍມີທັງພາຍໃນ ແລະກໍຕ່າງປະເທດໄດ໋ພໍ່ສ່ຽວ. ໂອ້ຍ ອັນຊິມາເວົ້າເຖາະ ອັນຊິໄປນຳບໍລິສັດນະ ຈັກຍາມໃດຊິໄດ້ໄປ? ໄປນຳເສຍໂຕຍນີ້ ໄປມື້ອື່ນນີ້ກໍໄດ້ ເພິ່ນພາໄປສຳບາຍ. ກໍແມ່ນຢູ່ ແຕ່ມັນໄປບໍ່ຖືກກົດໝາຍໄດ໋ຫັ້ນພໍ່ເປັງ. ສອງແມ່ລູກມຶງນີ້ຢ່າເວົ້ານະ ພວກມຶງອິດສາກູແມ່ນບໍ່? ຢາກຖ່ວງດຶງເວລາລູກກູໄປໄດ໋ຫັ້ນເນາະ. ມັນບໍ່ແມ່ນແນວນັ້ນພໍ່ສ່ຽວ. ກໍແມ່ນແນວນັ້ນຫັ້ນແຫຼະ ມຶງຢາກໃຫ້ລູກກັບລູກເຂີຍກູໄປຊ້າໆ ເພາະຖ່ວງເວລາຫາເງິນນະ. ມຶງຢ້ານກູຮັ່ງກູມີໄວກວ່າພວກມຶງແມ່ນບໍ່? ກູຮູ້ແລ້ວແຫຼະ. ມຶງບໍ່ຕ້ອງເວົ້າ ບັກຜ່ອງສີ ມຶງກໍຄິດຄືກູແມ່ນບໍ່ວ່າເຂົາອິດສາພວກເຮົາ? ກູວ່າແລ້ວ ມຶງຕ້ອງຄິດຄືກູວ່າພວກນີ້ອິດສາເຮົາ. ໄປໜີ ພວກຂີ້ອິດສາ ໜີໄກໆເຮືອນກູນີ້ ບໍ່ຕ້ອງມາຢຽບຈັກເທື່ອ. ຈະແມ່ນຊາດຂີ້ອິດສາໝູ່ ຄືຊິຢ້ານກູຮັ່ງກູມີກວ່າແດ່ເນາະ. ແມ່ນ ພວກນີ້ແຕ່ຂີ້ອິດສາ. ພໍ່ສ່ຽວເປັງ ເຈົ້າຄິດດີແລ້ວບໍ່? ຄິດດີອີ່ຫຍັງນີ້? ເລື່ອງຊິໃຫ້ອີ່ນ້ອຍກັບຜົວມັນໄປເຮັດງານຢູ່ໄທນຳເສຍໂຕຍຫັ້ນຕິ. ເສຍໂຕຍລາວບໍ່ໄດ້ດີໃດ໋. ບໍ່ດີຈັ່ງໃດ? ເສຍໂຕຍລາວຊິຫາງານໃຫ້ ເດືອນໜຶ່ງໄດ້ 3-4 ໝື່ນພຸ້ນ. ໂອ້ຍ ຢ່າຊິໄປເຊື່ອລາວ. ວຽກອີ່ສັງຊິໄດ້ຮອດ 3-4 ໝື່ນພຸ້ນ. ຄັນເຮົາມີຄວາມຮູ້ສູງໆຫັ້ນຊິບໍ່ວ່າ. ອັນນີ້ໄປເປັນກຳມະກອນເຂົາຊື່ ໆ. ຢ່າເວົ້ານະແມ່ສ່ຽວປື ຂ້ອຍຮູ້ແລ້ວແຫຼະວ່າເຈົ້າອິດສາຂ້ອຍຫັ້ນ. ເຈົ້າຢ້ານບໍ່ຂ້ອຍໄດ້ດີ. ຂ້ອຍບໍ່ໄດ້ຄິດແນວນັ້ນ ຂ້ອຍຢ້ານນະຕົວພວກເຈົ້າຫັ້ນ. ຫ້ວຍ ມັນເປັນຈັ່ງໃດຫວາເຈົ້ານີ້? ສະມາມາຂັດຂວາງຄວາມຈະເລີນຂອງຂ້ອຍແທ້. ມື້ນັ້ນຂ້ອຍກໍຮ້າຍໄດ້ເທື່ອໜຶ່ງ ຍັງມາວົນມາວາຍກັບພວກຂ້ອຍນີ້. ບໍ່ແລ້ວບໍ່ດຽວນີ້? ຄືຊິອິດສາເດ້ເນາະ ລູກຂ້ອຍຊິໄດ້ວຽກດີງານດີ ລູກຂ້ອຍຊິຮັ່ງຊິມີ. ໂອ້ຍ ຂ້ອຍຫວັງດີໄດ໋ນີ້ ຂ້ອຍຈັ່ງມາເຕືອນ. ເສືອກ. ເອົ້າ ແລ້ວແຕ່ເຈົ້າຊະຄັນຊັ້ນ. ໂອ້ຍ ອັນຈະແມ່ນສາດຢາຍກູລື່ນກູເຫຼືອເນາະ. ຂະໜາດກູບໍ່ທັນໄດ້ລວຍເດ້ນີ້ ຄັນກູລວຍນີ້ແຮງຊິກວ່ານີ້. ໂດຍ ທຽນ ມື້ນີ້ເຈົ້າໄປຫາລູກຄ້າຢູ່ໂພນສິນໄຄແດ່ເດີ. ລູກຄ້າໂພນສິນໄຄ ນາງທິບຫັ້ນບໍ່? ແມ່ນແລ້ວ. ຈັ່ງຊີ້ເນາະ ບໍລິສັດຈຳປານະຄອນ ບໍລິການຈັດຫາງານຂອງພວກເຮົາ ກໍຢາກໃຫ້ທ່ານມີຄວາມໄວ້ເນື້ອເຊື່ອໃຈທາງບໍລິສັດເຮົາຫັ້ນແຫຼ້ວ ເພາະວ່າທາງບໍລິສັດເຮົາຫັ້ນ ບໍລິການຈັດຫາງານທັງພາຍໃນ ແລະ ຕ່າງປະເທດ ທີ່ຖືກຕ້ອງຕາມກົດໝາຍ ພາຍໃຕ້ລະບົບ MOU. ໂອ້ ສະແດງວ່າທາງບໍລິສັດເຮົານີ້ແມ່ນພາໄປຖືກຕ້ອງຕາມກົດໝາຍຕິ? ແມ່ນ. ທາງບໍລິສັດຈຳປານະຄອນຂອງພວກເຮົານີ້ ມີໃບທະບຽນດຳເນີນທຸລະກິດຢ່າງຖືກຕ້ອງຕາມກົດໝາຍ. ຫ້ວຍ ແມ່ນພາກັນເຮັດອີ່ຫຍັງ ແມ່ສ່ຽວປື? ໂອ້ຍ ລົມວຽກກັບບໍລິສັດຈຳປານະຄອນ ຜູ້ເພິ່ນຈັດຫາງານໃຫ້ໄປເຮັດວຽກຢູ່ໄທຫັ້ນແຫຼ້ວ. ໂອ້ ບໍ່ທັນໄດ້ໄປພໍປານນີ້ ລູກຂ້ອຍໄປເຮັດວຽກຢູ່ໄທກ່ອນຫັ້ນ ຈົນມັນຊິລວຍແລ້ວປານນີ້. ພວກເຈົ້າຍັງບໍ່ທັນໄດ້ໄປໃສມາໃສຢູ່ເນາະ. ໂອ້ຍ ເຮັດຕາມຂັ້ນຕອນ ມັນກໍເລີຍຢາກດົນແດ່ໜ້ອຍໜຶ່ງ. ໄປແບບເຖື່ອນໆກໍແລ້ວ ຊິໄປວຸ່ນໄປວາຍນຳບໍລິສັດຫຍັງເດ ເສຍເວລາຫາເງິນຫາຄຳ. ຈັ່ງໃດເຮີ້ຍ ລູກເຂີຍກັບລູກສາວເຈົ້າ 2-3 ເດືອນແລ້ວ ຄືບໍ່ເຫັນຕິດຕໍ່ມາ ໂທຫາພວກມັນກໍບໍ່ໄດ້. ຫັ້ນຕິເຮີ້ຍ ພວກມັນບໍ່ຮູ້ບໍ່ວ່າເຮົາຂອງເງິນນຳພວກມັນ? ເສຍຈ່ອຍກໍຈີ້ເລີຍຢູ່ນີ້. ກໍບໍ່ຕິລາວແຫຼະ ແຕ່ຢືມມາ ຕົ້ນທຶນກໍບໍ່ທັນໃຫ້ ດອກເບ້ຍກໍບໍ່ທັນໃຫ້ລາວ. ມັນເປັນຈັ່ງໃດລູກເຈົ້າ ມັນຄືບໍ່ຝາກເງິນມາໃຫ້ເຮົາ ຫຼືວ່າມັນຊິຝາກມາເປັນກ້ອນບາດດຽວບໍ່? ຄືຊິແມ່ນເຮີ້ຍ ສົງໄສມັນຊິຝາກມາໃຫ້ເຮົາເປັນກ້ອນບາດດຽວບໍ່ຈັກເຮີ້ຍ. ເອົ້າ ໄປໃສປຶ? ໂອ້ຍ ຊິໄປເອົາເງິນ ລູກສາວຝາກເງິນມາໃຫ້. ອັນນີ້ ມາອວດໃສ່ເຮົາອີກ ຂີ້ໂມ້ອີກ. ຝາກມາຫຼາຍແທ້ບໍ່? ໂອ້ຍ ຝາກມາໃຫ້ 5,000 ຂອງເພິ່ນຫາກໍໄປໄດ້ເດືອນດຽວ. ໂອ້ຍ ຝາກມາໜ້ອຍຕາຍແທ້ເນາະ ຊິພໍຊື້ເຂົ້າມາຢູ່ບໍ່? ຢ່າສູ່ເວົ້າໃຫ້ລູກເຂົາ ລູກເຂົາບໍ່ແມ່ນຊິມີປັນຍາຫາເງິນຫຼາຍຄືລູກເຈົ້າ. ແມ່ນເດ້ເນາະ. ເອີ ດີໃຈນຳເດີ. ວ່າແຕ່ລູກສາວກັບລູກເຂີຍເຈົ້າຝາກມາໃຫ້ຢູ່ບໍ່? ຄືຊິຝາກມາໃຫ້ຕະຫຼອດເດ້ເນາະ. ໂອ້ຍ ລູກຂ້ອຍຫັ້ນ ມັນຊິຝາກມາເປັນກ້ອນໃຫຍ່ບາດດຽວ ມັນບໍ່ຝາກຍອກໆແງກໆຈັ່ງຊີ້ດອກ. ເອີ ຄັນຊັ້ນກໍດີໃຈນຳເດີ ຊິໄປກ່ອນ ຢ້ານຮ້ານເຂົາປິດ. ເພິ່ນຄືຊິພູມໃຈແຮງເດ້ເນາະ. ແມ່ນ ເພິ່ນຄືຊິພູມໃຈແຮງ. ເພິ່ນບໍ່ຮູ້ວ່າເງິນສ່ຳຫັ້ນ ຖ້າມາທຽບໃສ່ເງິນລູກເຮົາ ມັນສ່ຳເສດເງິນ. ແມ່ນເນາະເຮີ້ຍເນາະ. ຈະໄດ້ຫຍັງຈີເປັງ? ອ້າວ ເສຍຈ່ອຍ ສະບາຍດີ. ເອົາ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດນີ້? ກໍມາທວງໜີ້ນຳເຈົ້ານີ້ຕິ. ເປັນຈັ່ງໃດຄືມິດໝີ່ສີຊ້ອມແທ້? ແຕ່ດົນແຫຼະ ຕົ້ນທຶນກໍບໍ່ທັນໄດ້ ດອກເບ້ຍກໍບໍ່ທັນໄດ້ ມັນເປັນຈັ່ງໃດດຽວນີ້? ໂອ້ຍ ຂ້ອຍຂໍແຫຼະ ເສຍຈ່ອຍເອີຍ ລູກສາວກັບລູກເຂີຍບໍ່ທັນໄດ້ຝາກມາໃຫ້. ແມ່ນ ເສຍຈ່ອຍ ເດືອນໜ້າຄືຊິໄດ້ ມັນຊິຝາກມາເປັນກ້ອນບັກໃຫຍ່ໂລດ. ໃຫ້ມັນແທ້ເດີ ພວກເຈົ້ານີ້ມິດໝີ່ສີຊອມມາດົນແລ້ວເດີ. ມີແຕ່ວ່າຢາກຂໍຄວາມຊ່ວຍເຫຼືອນຳເສຍຈ່ອຍແຫຼະບາດໜຶ່ງ. ຈັ່ງໃດ ຊິຢືມເພີ່ມອີກບໍ່ນີ້ ທີ່ເວົ້າມານີ້? ແມ່ນ ຂ້ອຍບໍ່ໃຫ້ເຈົ້າຍາກດອກບາດນີ້ ຈັກໜ້ອຍລູກເຂີຍກັບລູກສາວຂ້ອຍຊິຝາກມາໃຫ້ເປັນກ້ອນບັກໃຫຍ່ໂລດ. ແລ້ວຊິຖົມໃຫ້ເຈົ້າເບິດບາດດຽວໂລດ ເສຍຈ່ອຍເອີຍ. ໂອເຄຊັ້ນ ແຕ່ວ່າຂ້ອຍໃຫ້ເວລາອີກ 2 ເດືອນ ຄັນບໍ່ໄດ້ນີ້ ເຈົ້າຕຽມໂຕຍ້າຍອອກຈາກເຮືອນເດີ ຊິວ່າບໍ່ບອກ. ເທົ່ານີ້ແລ້ວ. ເຮັດຈັ່ງໃດເຮີ້ຍ ລູກເຈົ້ານີ້ ຫຼາຍເດືອນແລ້ວໃດ໋ ຂ່າວໆກໍບໍ່ມີ. ຫັ້ນຕິ ເງິນຄຳກໍບໍ່ຝາກມາ. ຫຼືວ່າມັນຊິຝາກມາເປັນກ້ອນບາດດຽວບໍ? ແຕ່ມັນຄືຊິດົນແທ້. ມັນບໍ່ແມ່ນດອກເຮີ້ຍ ຂ້ອຍນີ້ວ່າມັນຕ້ອງເປັນແນວໃດແນວໜຶ່ງແລ້ວແຫຼະ. ຂ້ອຍກໍວ່າຢູ່. ເອົ້າ ແມ່ສ່ຽວປຶ ຊິໄປທາງໃດ? ໂອ້ຍ ຊິໄປເອົາເງິນ ອີທິບລູກສາວມັນຝາກມາໃຫ້. ໂອ້ ຝາກມາດູເຕີບເນາະ. ເອີ ເດືອນລະເທື່ອ ດຽວນີ້ເພິ່ນກໍຝາກມາໃຫ້ເດືອນລະໝື່ນຕະຫວາ. ໂອ້ຍ ຊິມາຂີ້ໂມ້ຢູ່ນີ້ ບໍ່ເຊື່ອຫົວແຕກເຈົ້າດອກ. ແມ່ນ ເງິນເດືອນໜ້ອຍໆຄືລູກເຈົ້າຫັ້ນບໍ ຊິຝາກມາໃຫ້ເດືອນລະໝື່ນ? ຄັນເງິນເດືອນສູງໆຄືລູກຂ້ອຍຫັ້ນຊິແມ່ນຢູ່. ແມ່ນບໍ? ຄືໄດ້ຍິນວ່າຕິດຕໍ່ລູກເຂີຍລູກສາວບໍ່ໄດ້. ເອົາບໍ ຊິໃຫ້ອີທິບມັນຫາໃຫ້? ຄືມັນຊິເຫັນກັນຢູ່ພຸ້ນ. ເຊົ້າໃດຈະໃຫ້ລູກເຈົ້າໄປຫາລູກຂ້ອຍໃດ໋ ຈັກໜ້ອຍລູກເຈົ້າຊິຢືມເງິນລູກຂ້ອຍຫັ້ນ. ແມ່ນ ເງິນເດືອນລູກຂ້ອຍບໍ່ສູງໆໜຶ່ງ ເຈົ້າກໍໄປຫາຢືມເງິນລູກຂ້ອຍ. ໂອ້ຍ ຂ້ອຍຂີ້ຄ້ານເວົ້ານຳພວກເຈົ້າ ເທົ່ານີ້ແຫຼະ. ທຸກກໍຍັງໝໍ້ໃຫຍ່ເນາະເຮີ້ຍເນາະ. ຈັ່ງໃດເດລູກເຕົ້ານີ້ ບໍ່ເຫັນໄດ້ຂ່າວໄດ້ຂ່າວເດ. ພໍ່. ອ້າວ ລູກ ເຈົ້າມາແລ້ວບໍ່ນີ້? ມາ ມາ ນັ່ງກ່ອນ ນັ່ງກ່ອນລູກ. ໄດ້ເງິນມາຫຼາຍແມ່ນບໍ່ລູກ? ເຮົາລວຍແລ້ວແມ່ນບໍ່? ອີ່ແມ່ໄປໃສພໍ່? ໂອ້ຍ ແມ່ເຈົ້າໄປຮັບຈ້າງລ້າງຖ້ວຍຢູ່ຮ້ານອາຫານຢູ່ໃນເມືອງພຸ້ນ. ຢ່າທັນຟ້າວເວົ້າເລື່ອງແມ່ເຈົ້ານະ ເວົ້າເລື່ອງເຈົ້າກ່ອນ. ລວຍມາແລ້ວແມ່ນບໍ່ລູກ? ເອົາເງິນມາໃຫ້ພໍ່ຫຼາຍບໍ່? ໂອ້ຍ ພໍ່. ລູກບໍ່ເວົ້າກໍໄດ້ ພໍ່ຮູ້ວ່າລູກຕ້ອງລວຍມາ. ບັດນີ້ແຫຼະ ອີນາຍປືຈັ່ງຊິບໍ່ກ້າດູຖູກເຮົາ ເພາະວ່າເຮົາລວຍແລ້ວ ເຮົາມີເງິນມີຄຳແລ້ວເນາະລູກເນາະ. ໂອ້ຍ ຂ້ອຍບໍ່ໄດ້ຫຍັງມາດອກພໍ່ ແຕ່ເງິນຄ່າລົດຂ້ອຍຍັງເກືອບບໍ່ມີ. ອ້າວ ຄືວ່າຈັ່ງຊັ້ນລູກ? ເສຍໂຕຫັ້ນຕິ ພາພວກຂ້ອຍໄປແລ້ວກໍຖິ້ມພວກຂ້ອຍ ບໍ່ມີຮອດວຽກຊິເຮັດ. ໂອ້ຍ ບັດບັກພອງສີຜົວມຶງຫັ້ນເດ ຄືບໍ່ມານຳກັນ? ຂ້ອຍກໍບໍ່ຮູ້ຄືກັນວ່າລາວຢູ່ໃສຕອນນີ້ນີ້. ອ້າວ ກໍເລີຍວ່າພວກໂຕໄປນຳກັນ. ກໍແມ່ນຢູ່ ບັດໄປຮອດມັນບໍ່ມີວຽກ ກໍເລີຍແຍກກັນໄປຫາວຽກ. ບັດນີ້ພວກຂ້ອຍບໍ່ມີບັດແຮງງານ ເຈົ້າໜ້າທີ່ລົງມາກວດ ກໍເລີຍແຕກໃຜແຕກມັນ ຕິດຕໍ່ລາວບໍ່ໄດ້ກໍຫຼາຍເດືອນແລ້ວໃດ໋ນີ້. ລາວຍັງບໍ່ທັນມາບໍ? ບໍ່ແລ້ວ ເຮົາຄິດວ່າພວກໂຕຮັ່ງມີດີໄດ໋ ສຸດທ້າຍກະເປັນແນວນີ້ຊະ. ໂທ້ ເປັນຈັ່ງໃດພວກເຈົ້າ ໄອ້ກິເປັງດຽວນີ້ ຄືມາມິດມາໝີ່ສີຊອມແທ້ຫາ? ໜີ້ສິນນັ້ນວ່າຈັ່ງໃດດຽວນີ້? ໂອ້ຍ ຂໍແຫຼະເສຍຈ່ອຍເອີຍ ຂ້ອຍບໍ່ທັນມີ. ບໍ່ມີຈັ່ງໃດ ເພາະວ່າຖ້າລູກມາ ນີ້ເດ້ ລູກສາວເຈົ້າມາແລ້ວ ກໍເອົາມາຕິເງິນຫັ້ນ. ແມ່ນຫົວໜ້າ. ໂອ້ຍ ເສຍຈ່ອຍເອີຍ ຂ້ອຍໄປຂ້ອຍກໍຖືກເຂົາຕົ້ມ ບໍ່ມີວຽກເຮັດ. ຢ່າສຸມາອ້າງນັ້ນອ້າງນີ້ ພວກເຈົ້າຫັ້ນ ເວົ້າກັນຈັ່ງໃດຕ້ອງເອົາຈັ່ງຊັ້ນ. ຂ້ອຍຜ່ອນຜັນເຈົ້າມານີ້ ມັນຈັກເດືອນ ມັນຈັກງວດແລ້ວ? ດອກເບ້ຍຂ້ອຍກໍບໍ່ໄດ້ ຕົ້ນທຶນຂ້ອຍກໍບໍ່ໄດ້ ຂ້ອຍຊິຍຶດເຮືອນເຈົ້ານີ້. ໂອ້ຍ ຂໍແຫຼະເສຍຈ່ອຍເອີຍ ມັນບໍ່ມີອີ່ຫຼີ. ແມ່ນ ມັນບໍ່ມີອີ່ຫຼີເສຍຈ່ອຍເອີຍ. ບໍ່ໄດ້. ຫົວໜ້າ ຍິງກາໄຟແດ່. ເຈົ້ານີ້ເຫັນຂ້ອຍດີນຳເທົ່າໃດ ເຈົ້າແຮ່ງໄດ້ໃຈເນາະ. ໂອ້ຍ ມັນບໍ່ມີອີ່ຫຼີເສຍຈ່ອຍເອີຍ. ຂ້ອຍຊິໃຫ້ເວລາເຈົ້າ 3 ວັນເດີ. ຄັນພາຍໃນ 3 ວັນເຈົ້າບໍ່ມີເງິນມາໃຫ້ຂ້ອຍ ເຈົ້າ ລູກເມຍເຈົ້າ ຍ້າຍອອກໂລດແຕ່ເຮືອນນີ້ ໄປ. ສະບາຍດີແມ່ສ່ຽວປຶ. ເອີ ສະບາຍດີ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ? ໂອ້ຍ ມາຫາເຈົ້ານີ້ແຫຼະ ມີວຽກຊິລົມນຳ. ວຽກຫຍັງພໍ່ສ່ຽວ? ກ່ອນອື່ນໝົດ ຂ້ອຍກໍຢາກຂໍໂທດເຈົ້າ ທີ່ເວົ້າບໍ່ດີກັບເຈົ້າຜ່ານມາ. ໂອ້ຍ ຂ້ອຍບໍ່ຖືສາອີ່ສັງດອກ. ມັນແມ່ນຄືຄວາມເຈົ້າວ່າອີ່ຫຼີເສຍໂຕຍ. ເອົາລູກຂ້ອຍໄປປ່ອຍຢູ່ໄທພຸ້ນ ວຽກງານກໍບໍ່ມີເຮັດ ເອົາໄປເອົາມາບໍ່ມີຮອດເງິນຊິຈ້າງລົດມາລາວ. ຂ້ອຍວ່າແລ້ວ ເຈົ້າບໍ່ຟັງຄວາມຂ້ອຍ. ຫັ້ນຕິ. ຄັນຂ້ອຍເຊື່ອເຈົ້າແຕ່ທີແລກພຸ້ນ ເລື່ອງລາວຄືຊິບໍ່ເປັນແນວນີ້. ຈັ່ງຊີ້ແຫຼະ ຄືບັກຜ່ອງສີລູກເຂີຍຂ້ອຍ ແຍກກັນຢູ່ພຸ້ນກັບເມຍຫັ້ນ ບໍ່ໄດ້ຍິນຂ່າວຍິນຄາວ ຈັກເປັນຕາຍຮ້າຍດີແນວໃດ. ແນ່ ເຈົ້າໄປແຈ້ງເຈົ້າໜ້າທີ່ໄວ້ແລ້ວບໍ່ລະ ເລື່ອງເສຍໂຕຍ? ໂອ້ ເສຍໂຕຍຖືກເຂົາຈັບແລ້ວເດ້ ເຂົາຈັບຢູ່ໄທພຸ້ນ ໄດ້ຍິນວ່າເລື່ອງຄ້າມະນຸດຫຍັງນີ້ແຫຼະ. ສົມແນ່ຫັ້ນຕິ ບາບກຳນຳທັນ ອີ່ຕົນແຕ່ບັກຜ່ອງສີຫັ້ນຕິ ຄົນກໍແຮ່ງບໍ່ມັກປາກມັກເວົ້າ ເປັນຕາຍຮ້າຍດີຈັ່ງໃດ ຊິກ້າຂໍເຂົ້າເຂົາກິນຢູ່ບໍ່? ກໍແມ່ນຕິ ແຕ່ອີ່ຕົນມັນຜ່ອງສີ ຕ່ດຽວນີ້ຂ້ອຍກໍລຳບາກໜັກໃດ໋ແມ່ສ່ຽວ. ເປັນຈັ່ງໃດ? ເສຍຈ່ອຍຕິ ຊິມາຍຶດເຮືອນຍຶດຊານນັ້ນນີ້ ຊິບໍ່ມີບ່ອນຊິຢູ່ແລ້ວແມ່ສ່ຽວເອີຍ ດຽວນີ້. ເອົ້າ ເສຍຈ່ອຍຄືວ່າຊິມາຍຶດເຮືອນເຈົ້າ? ໂອ້ຍ ກໍເລື່ອງຢືມເງິນໃຫ້ບັກພອງສີກັບເມຍມັນໄປໄທຫັ້ນແຫຼ້ວ. ຫຼັງຈາກມັນໄປແລ້ວ ມັນກໍບໍ່ຝາກເງິນມາຈັກເທື່ອ. ຊິຝາກຈັ່ງໃດແຫຼ້ວ ຂອງເຂົາບໍ່ມີວຽກເຮັດ. ຫັ້ນແຫຼະ ຂ້ອຍກໍເລີຍໄປຢືມເສຍຈ່ອຍອີກ ຈະວ່າຕົ້ນຄູນດອກ ດອກຄູນຕົ້ນ ໂອ້ຍ ວຸ້ນຢູ່ດຽວນີ້. ໜັກເນາະ. ແລ້ວມີຫຍັງໃຫ້ຂ້ອຍຊ່ອຍບໍ່? ຄັນຂ້ອຍຊ່ອຍໄດ້ ຂ້ອຍກໍຊິຊ່ອຍ. ໂອ້ຍ ເວົ້າມາກໍໂລດຕາອາຍຕົວເອງເວີຍ. ຂ້ອຍຂໍຢືມເງິນເຈົ້າແດ່. ເຈົ້າຊິເອົາເທົ່າໃດ? ປະມານ 150,000 ບາດນີ້ແຫຼ້ວ ຊິໄປຈ່າຍໜີ້ເສຍຈ່ອຍຕິ ເພາະວ່າເຂົາຊິໄລ່ໜີຈາກເຮືອນນີ້ເດ້. ເອີ ສ່ຳນັ້ນຂ້ອຍກໍພໍມີຢູ່ດອກ ອີທິບມັນກໍຝາກມາໃຫ້ທຸກເດືອນຢູ່. ໂອ້ຍ ແມ່ສ່ຽວເອີຍ ເຈົ້າລະດີນຳຂ້ອຍອີ່ຫຼີ. ເຈົ້າດີນຳຂ້ອຍເທົ່າໃດ ຂ້ອຍແຮ່ງຄຶດໜ້າອາຍ. ແຕ່ກີ້ຫັ້ນນາ ຂ້ອຍລະບໍ່ຟັງຄວາມເຈົ້າ ຂ້ອຍກໍຄິດວ່າເຈົ້າອິດສາ ຄິດວ່າເຈົ້າຢາດດື່ນ ບໍ່ເຫັນເລີຍຄວາມຫວັງດີຂອງເຈົ້າ. ຂໍໂທດເດີແມ່ສ່ຽວປືເດີ. ເອີ ເລື່ອງເກົ່າເລື່ອງຫຼັງບໍ່ເວົ້າມາກໍໄດ້ດອກພໍ່ສ່ຽວເອີຍ. ຫັ້ນແຫຼ້ວ ມີແຕ່ຈື່ໄວ້ ເຮົາຊິໄປທຳງານ ຫຼືວ່າຊິໄປເຮັດຫຍັງກໍຢ່າ ມີແຕ່ເຮັດໃຫ້ມັນຖືກຕ້ອງ. ແມ່ນໆ ແມ່ນຄວາມເຈົ້າເວົ້າ. ແຕ່ວ່າແນະນຳໃຫ້ຄູ່ແດ່ ອັນບໍລິສັດຈຳປານະຄອນບໍ ທີ່ພານາງທິບໄປ. ກໍຊິເປັນຫຍັງ ພໍດີແລ້ວ ມື້ອື່ນມື້ຮືອີນາງທິບມັນມາ ແສນພາເຈົ້າໄປ. ສະບາຍດີ ບໍລິສັດຈຳປານະຄອນ ບໍລິການຈັດຫາງານ ຍິນດີໃຫ້ບໍລິການ. ລູກຄ້າສົນໃຈສະໝັກວຽກພາຍໃນ ຫຼືວ່າຕ່າງປະເທດເຈົ້າ? ໂອ້ຍ ກໍຢາກໃຫ້ສາວນາງນີ້ແຫຼະ ໄປທຳງານຢູ່ໄທ. ກໍໄປນີ້ແຫຼະເທື່ອໜຶ່ງ ແຕ່ວ່າຖືກເຂົາຕົ້ມ ເງິນກໍເບິດເປັນເທົ່າໃດ ໄປກໍບໍ່ໄດ້ວຽກເຮັດ ສຸດທ້າຍຖືກລອຍແພຊ້ຳ. ໄປຜ່ານບໍລິສັດໃດເດຫັ້ນ? ໂອ້ຍ ໄປແບບບໍ່ຖືກນີ້ແຫຼະ ໄປເອງ. ແນວເຈົ້າເຊື່ອໃຜບໍ່ເຊື່ອ ໄປເຊື່ອເສຍໂຕຍ. ກໍຈັກແຫຼ້ວ ກໍຄິດວ່າຊິໄດ້ງານດີແຫຼະເນາະ ແນວເພິ່ນວ່າຊິໃຫ້ເດືອນໜຶ່ງສີ່ຫ້າໝື່ນ. ມັນບໍ່ມີດອກ ຄົນບໍ່ມີຄວາມຮູ້ ບໍ່ໄດ້ຮຽນຄືເຮົາ ຊິໄດ້ເງິນເດືອນສີ່ຫ້າໝື່ນ. ຫັ້ນແຫຼະ ຄັນໄປບໍ່ຖືກບໍ່ຕ້ອງ ຄັນໄປຜ່ານບໍລິສັດຈຳປານະຄອນເຮົານີ້ ບໍ່ມີບັນຫາ. ແມ່ນ ເພາະວ່າບໍລິສັດຂອງພວກເຮົາແມ່ນດຳເນີນທຸລະກິດຈັດຫາງານທັງພາຍໃນ ແລະ ຕ່າງປະເທດ. ໂດຍສະເພາະແມ່ນການຈັດສົ່ງແຮງງານລາວໄປເຮັດວຽກຢູ່ປະເທດໄທເນາະ ແມ່ນເຮົາສົ່ງໄປໃນລະບົບ MOU ໝາຍຄວາມວ່າຖ້າວ່າໄປນຳບໍລິສັດຂອງພວກເຮົາແມ່ນໄດ້ວຽກເຮັດງານທຳແນ່ນອນ. ຫັ້ນແຫຼະ ຄັນໄປນຳບໍລິສັດຈຳປານະຄອນແຕ່ທຳອິດກໍແລ້ວ. ແມ່ນ ຖ້າໄປນຳບໍລິສັດເຮົາແມ່ນໄດ້ວຽກແທ້ ແລະ ປອດໄພ. ໂຕນີ້ແມ່ນໜ້າວຽກເນາະ ລູກຄ້າສາມາດເລືອກວຽກໄດ້ວ່າສົນໃຈວຽກໃດ ກໍສາມາດສະໝັກໄດ້ເລີຍ. ພາພໍ່ໄປໂຮງໝໍຕິລູກ ພໍ່ບໍ່ສຳບາຍແຮງ. ພໍ່ຕາຍ້ອນຫຼອກ ໃຫ້ບັກປີ້ງພຸ້ນພາໄປນະ. ຄືວ່າຊັ້ນລູກ ປີ້ງພາພໍ່ໄປແດ່. ຢ່າສູ່ວົນສູ່ວາຍນຳຂ້ອຍລະແມ່ ຂ້ອຍແຮງເສຍ. ໂອ້ຍ ພາພໍ່ໄປແດ່ລູກ ແມ່ເອົາຜູ້ດຽວບໍ່ໄຫວເດ້ນີ້. ກໍຍັງວ່າຢ່າວົນ ລາວບໍ່ຕາຍຍ້ອນດອກອີພໍ່ຫັ້ນນະ. ບັກປີ້ງບັກກຸ້ຍ ພໍ່ມຶງນອນໂຮງໝໍ ມຶງຄືບໍ່ໄປເບິ່ງ? ແລ້ວມຶງຊິບົ່ນເຮັດຫຍັງ? ພໍ່ກູບໍ່ແມ່ນພໍ່ມຶງຕິຫວາ? ແມ່ນແຫຼະນາ ພໍ່ຂ້ອຍບໍ່ແມ່ນພໍ່ເຈົ້າ. ກໍຍ້ອນວ່າພໍ່ພວກມຶງຫັ້ນແຫຼະ ກູຈະໃຫ້ພວກມຶງໄປເບິ່ງລາວ. ກູບໍ່ຢາກໄປ. ຄັນມຶງຢາກໄດ້ໜ້າ ມຶງກໍໄປເບິ່ງເອງຕິ ບັກໜ້າມັກຍ້ອງ. ແມ່ນແລ້ວນາ ໜ້າມັກຍ້ອງ ບໍ່ແມ່ນພໍ່ໂຕກໍມາວົນມາວາຍ. ເຮີ້ຍ ເປັນຈັ່ງໃດເຮີ້ຍ ໄຄແດ່ຢູ່ບໍ່? ໂອ້ຍ ບໍ່ໄຄເລີຍ ໜັກເປັນໜາ. ໂອ້ຍ ຄືເປັນຈັ່ງຊີ້ເດ? ໄປ ໄປໂຮງໝໍເຖາະເຮີ້ຍ ຊິໃຫ້ລູກພາໄປ. ໄປກໍໄປຕົວະ ລູກເຈົ້າເດ ເອີ້ນລູກເຈົ້າແມ້. ກຸ້ຍ ກຸ້ຍສີ. ແມ່ນອີ່ສັງ? ພາພໍ່ໄປໂຮງໝໍຕິລູກ ພໍ່ບໍ່ສຳບາຍແຮງ. ພໍ່ຕາຍ້ອນຫຼອກ ໃຫ້ບັກປີ້ງພຸ້ນພາໄປນະ. ຄືວ່າຊັ້ນລູກ ປີ້ງພາພໍ່ໄປແດ່. ຢ່າສູ່ວົນສູ່ວາຍນຳຂ້ອຍລະແມ່ ຂ້ອຍແຮງເສຍ. ໂອ້ຍ ພາພໍ່ໄປແດ່ລູກ ແມ່ເອົາຜູ້ດຽວບໍ່ໄຫວເດ້ນີ້. ກໍຍັງວ່າຢ່າວົນ ລາວບໍ່ຕາຍຍ້ອນດອກອີພໍ່ຫັ້ນນະ. ເບິ່ງຕິເຖົ້າ ລູກເຈົ້ານີ້. ຫັ້ນຕິ ລູກເຈົ້າຫັ້ນມີແຕ່ຜູ້ຄູນ. ຈັກແມ່ນເວນແມ່ນກຳອີ່ຫຍັງຂອງເຮົາເດ້ເນາະເຖົ້າ. ສະບາຍດີແມ່. ສະບາຍດີ. ເປັນຈັ່ງໃດຄືວ່າພໍ່ບໍ່ສະບາຍບໍ? ໂອ້ຍ ບໍ່ສະບາຍດອກ ເປັນເຈັບອອດໆແອດໆຢູ່. ເປັນຫຼາຍມື້ແລ້ວບໍນີ້? ໂອ້ຍ ເປັນໄດ້ສາມສີ່ມື້ແລ້ວເດ້ລູກ. ແນ່ ຄືບໍ່ພາໄປໂຮງໝໍຊັ້ນ? ມັນບໍ່ມີໃຜພາໄປນີ້ຕິລູກ. ອ້າວ ແລ້ວບັກກຸ້ຍກັບບັກປີ້ງເດ້ແມ່ ຄືບໍ່ພາໄປ? ໂອ້ຍ ພວກນັ້ນມັນອາໄສບໍ່ໄດ້ດອກລູກເອີຍ. ໂອ້ ສຳວ່າເປັນຈັ່ງຊັ້ນເນາະ ສອງຄົນນີ້ເນາະ. ໄປລະສັດ ໄປ ລູກຊິພາໄປໂຮງໝໍ ໄປນຳລູກນີ້. ລຸກໄດ້ບໍ່ລະນີ້? ລຸກ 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 ລຸກ. ໂອ້ຍ ຈັກອ່ານຈັ່ງໃດບໍ່ໃຫ້ເສຍເງິນ. ເສຍໃດຂອງອ່ອນ. ບໍ່ແມ່ນເຈົ້າຂີ້ລັກບໍ່ ອ້າຍກຸຍ? ມຶງບ້າບໍ່? ຂີ້ລັກໃນໃສ? ເສຍເງິນແລ້ວຢ່າຜ່ານເດີມຶງເດີ. ກະຂີ້ລັກຫັ້ນແຫຼະ ເຈົ້າຄົນຂີ້ໂກງ. ເຊົາໜາ ສອງອ້າຍນ້ອງ ຢ່າມາຜິດກັນຢູ່ນີ້. ບັກປິ້ງນີ້ກໍຄືກັນ ເສຍກໍເສຍ ຕົວະ ຢ່າມາເວົ້າໃຫ້ໝູ່. ແມ່ນແລ້ວນະ ເສຍກໍຍອມເສຍຕິ. ບັກປິ້ງ ບັກກຸຍ ພໍ່ມຶງນອນໂຮງໝໍ ມຶງຄືບໍ່ໄປເບິ່ງ? ແລ້ວມຶງຊິບົ່ນເຮັດຫຍັງ? ພໍ່ກູບໍ່ແມ່ນພໍ່ມຶງຕິຫວາ? ແມ່ນແຫຼະນະ ພໍ່ຂ້ອຍບໍ່ແມ່ນພໍ່ເຈົ້າ. ກໍຍ້ອນວ່າພໍ່ພວກມຶງຫັ້ນແຫຼະ ກູຈະໃຫ້ພວກມຶງໄປເບິ່ງລາວ. ກູບໍ່ຢາກໄປ. ຄັນມຶງຢາກໄດ້ໜ້າ ມຶງກໍໄປເບິ່ງເອງຕິ ບັກໜ້າມັກຍ້ອງ. ແມ່ນແລ້ວນະ ໜ້າມັກຍ້ອງ ບໍ່ແມ່ນພໍ່ໂຕກໍມາວົນມາວາຍ. ພວກມຶງເປັນລູກແນວໃດນີ້ຫະ? ພໍ່ເຂົ້າໂຮງໝໍກໍຍັງບໍ່ຢາກໄປເບິ່ງ. ໂອ້ຍ ໂຕຍ ມຶງຢ່າເວົ້າຫຼາຍນະ ຄັນມຶງຮັກລາວຫຼາຍ ມຶງກໍເປັນລູກລາວໂລດ. ໂອ້ ຈັ່ງແມ່ນກູພູມໃຈແທນພໍ່ແທນແມ່ມຶງເດ້ ມີລູກແນວນີ້. ໂອ້ຍ ບັກຄົນດີໃຫຍ່. ຈັ່ງແມ່ນເພິ່ນເປັນຄົນດີ. ຄ່ອຍເດີພໍ່ເດີ ຂຶ້ນໄດ້ບໍ່ນີ້? ຄ່ອຍໆກ້າວ. ຂຶ້ນໄປ ຂຶ້ນໄປ ໄປນອນພັກກ່ອນ. ຂຶ້ນມານອນນີ້ກ່ອນພໍ່. ເອົາ ນັ່ງກ່ອນບໍ່? ບໍ່ເປັນຫຍັງຫຼາຍດອກພໍ່ ມີແຕ່ວ່າພັກຜ່ອນຫຼາຍໆບັດນີ້. ຂຶ້ນໄປນອນພຸ້ນເລີຍ. ຫັ້ນເດ ຂ້ອຍຍັງວ່າບໍ່ພໍເປັນຫຍັງດອກ ອີ່ພໍ່ຫັ້ນນະ. ໂອ້ຍ ໃຫ້ກູຕາຍ ໃຫ້ກູຕາຍ ໃຫ້ຊິເນາະ ທູບໍ່ໄປເບິ່ງໄປແຍງອີ່ຫຍັງ. ຢ່າສູ່ຈົ່ມຫຼາຍນະ ຈະທັນໄດ້ຕາຍເດ້ລະ. ພວກເຈົ້າກໍແມ່ນໂພດ ຖ້າໃຫ້ພໍ່ຕາຍພຸ້ນຈຶ່ງຊິໄປເບິ່ງ. ລູກຕົວເອງລະບໍ່ໄດ້ເພິ່ງ ເພິ່ງລູກໄທບ້ານ. ຍ້ອງ ຍ້ອງລູກໄທບ້ານຫັ້ນ. ຜູ້ໃດດີກູກໍຍ້ອງແຫຼະ. ຄືບໍ່ເອົາເປັນລູກເລີຍຊະ? ເອີ ເອົາໄດ້ກໍເອົາຫັ້ນລະ ຂອງເຂົາດີ. ເອີ ພໍ່ຂ້ອຍມັນບໍ່ດີດອກ ໄປກຸຍ. ເດ້ ຄັນເວົ້າແລ້ວກໍຄຽດ. ມາຄົບໜ້າຄົບຕາກັນແລ້ວເນາະມື້ນີ້ເນາະ. ກໍຄົບແລ້ວເນາະ ຊິເວົ້າອີ່ຫຍັງ? ເອີ ພໍ່ກັບແມ່ກໍມີເລື່ອງສຳຄັນຊິບອກພວກເຈົ້າຫັ້ນແຫຼະ. ເລື່ອງອີ່ສັງ? ເອີ ພໍ່ກັບແມ່ນີ້ກໍເຖົ້າແຮງແລ້ວ ກໍເລີຍຢາກແບ່ງຊັບສິນໃຫ້ພວກເຈົ້າ. ເຈົ້າຊິແບ່ງແນວໃດ? ຢ່າວ່າໄດ໋ ຊິແບ່ງໃຫ້ບັກໂຕຍນຳ. ເອີ ກໍຊິແບ່ງໃຫ້ໝົດທຸກຄົນນີ້ລະ. ເອີ ບໍລິສັດແສງແກ້ວແບ່ງປັນຊັບນີ້ມອບໃຫ້ສາວໂຕຍເດີ. ບັດສອງຄົນນີ້ໃຫ້ເອົາດິນຢູ່ບ້ານເມືອງນ້ອຍຜູ້ລະຕອນ. ອ້າວ ຄືວ່າແນວນັ້ນ? ບັກໂຕຍໄດ້ບໍລິສັດແສງແກ້ວມູນຄ່າຈັກເທົ່າໃດຕື້ ບັດພວກຂ້ອຍໄດ້ດິນຄົນລະຕອນໜຶ່ງ. ແມ່ນ ເຈົ້າກໍຊິລຳອຽງເກີນໄປບໍ່ພໍ່? ຊິວ່າຈັ່ງໃດກໍຢ່າ ຜູ້ໃດດີກໍໃຫ້ຜູ້ນັ້ນຫຼາຍ. ອ້າວ ແລ້ວຂ້ອຍກັບອ້າຍກຸຍບໍ່ດີບ່ອນໃດ? ແລ້ວແມ່ຖາມຄືນວ່າສອງຄົນພວກເຈົ້າຫັ້ນດີບ່ອນໃດ? ພໍ່ເຈັບເປັນ ເຂົ້າໂຮງໝໍພວກເຈົ້າກໍບໍ່ໄປເບິ່ງ. ແຕ່ລະມື້ພວກເຈົ້າຫຼິ້ນແຕ່ເກມ ປັ່ນແຕ່ສະລັອດ ຜ່ານພໍ່ຜ່ານແມ່. ມັນດີບໍ່ແນວນັ້ນນະ? ແມ່ຖາມພວກເຈົ້າເບິ່ງ. ອີ່ຫຍັງກະຢ່າ ຄັນຕາມກົດໝາຍແລ້ວ ພວກເຈົ້າບໍ່ມີສິດທີ່ເຮັດແບບນີ້. ເປັນຫຍັງຊິບໍ່ມີສິດ? ຊັບສິນກໍເປັນຂອງພໍ່ຂອງແມ່. ກົດໝາຍມັນບອກແຈ້ງໃດ໋ພໍ່ ການມອບຊັບ ການຍົກຊັບຫັ້ນ ເຈົ້າມີລູກເທົ່ານັ້ນຄົນເທົ່ານີ້ຄົນ ເຈົ້າຊິມາແບ່ງຕາມໃຈບໍ່ໄດ້ ເຈົ້າຕ້ອງແບ່ງຕາມກົດໝາຍ. ອ້າວ ຊັບເຮົາ ເຮົາຢາກໃຫ້ໃຜເຮົາກໍໃຫ້ຕິ. ມັນບໍ່ໄດ້ ເຈົ້າເຮັດແມ້ ຂ້ອຍຊິຟ້ອງເຈົ້າໂລດ. ໂອ້ ຊິຟ້ອງຮອດພໍ່ຮອດແມ່ພຸ້ນບໍ່ນີ້? ເອີ ກໍຟ້ອງຫັ້ນແຫຼະ ເຫັນຂີ້ດີກວ່າໄສ້ ເຫັນຜູ້ອື່ນດີກວ່າລູກ. ກຸ້ຍ ປິ້ງ ພໍ່ກັບແມ່ນີ້ປັນດິນໃຫ້ຜູ້ລະຕອນ ພວກເຈົ້າຍັງບໍ່ພໍໃຈບໍ່? ຊິໃຫ້ຂ້ອຍພໍໃຈຈັ່ງໃດ? ພວກເຈົ້າເອົາຂ້ອຍໜ້ອຍດຽວໜຶ່ງ. ເອີ ຄັນບໍ່ພໍໃຈກໍບໍ່ຕ້ອງເອົາ. ໂດຍກະຊັ້ນ ຊັບສິນພໍ່ແມ່ທັງໝົດຊິມອບໃຫ້ລູກຄົນດຽວ. ໃຫ້ລູກເບິດມັນຊິເປັນບໍ່ພໍ່? ລູກມັນຄົນນອກເດ້. ເຊັນເອກະສານໃຫ້ພໍ່. ອ້າວ ພໍ່ ບໍ່ເວົ້າຫຼາຍ ພໍ່ໃຫ້ເຊັນກໍຄືເຊັນ. ແຕ່ນີ້ຕໍ່ໄປຖືວ່າຊັບຂອງເຮົາເປັນຂອງໂຕເບິດແລ້ວ. ບໍ່ໄດ້ເດ້ພໍ່ ເຈົ້າຊິຍົກໃຫ້ຜູ້ໜຶ່ງຜູ້ດຽວບໍ່ໄດ້ເດ້. ແມ່ນ ເຈົ້າມອບແນວນີ້ ເຈົ້າຍົກແນວນີ້ ມັນບໍ່ຖືກກົດໝາຍເດ້ພໍ່. ເຮົາບໍ່ໄດ້ມອບໃຫ້ມັນ ເຮົາຂາຍໃຫ້ມັນ. ແມ່ນ ຊັບຂອງຕົວເອງບໍ່ມີສິດຂາຍບໍ? ຂາຍຈັ່ງໃດຈະມອບໃຫ້ມັນ? ກະອ່ານຕິເອກະສານນະ ສັນຍາຊື້ຂາຍ ບໍ່ແມ່ນສັນຍາມອບຊັບ. ເອົາມາເບິ່ງ. ເອົາ ມາຊິເອົາເງິນມາໃສມາຊື້? ໃນເອກະສານມັນກໍບອກແລ້ວເດ້ວ່າມອບຮັບເງິນກັນລຽບຮ້ອຍແລ້ວ. ເຈົ້າຢ່າມາຕົວະແມ່ ອ້າຍໂຕ້ຍນະຊິມີເງິນມາຊື້ເຈົ້າ. ແມ່ນ ຂ້ອຍບໍ່ຍອມ. ບໍ່ຍອມກໍໄປຟ້ອງເອົາ. ຫ້ວຍ ພໍ່ແມ່ ເຈົ້າເຮັດແນວນີ້ບໍ່ຖືກເດ້. ຫ້ວຍ ກຳມະກອນ.